ເຄ ເຮົາມາເບິ່ງນຳກັນ. ຂໍ້ທີສອງນີ້ ເສີງເສຍ ຕົວນີ້ມັນຈະເປັນການລະເວັ້ນເນາະ. ເຮົາມາເບິ່ງນຳກັນ. ຢູ່ນີ້ເຂົາເຈົ້າເວົ້າວ່າ 因为温前面加声母的时候写成 u v un，例如 牛龟轮。 ເວລານີ້ເຂົາເຈົ້າເວົ້າວ່າ ເວລາທີ່ເຮົາເຕີມ ຫຼືວ່າເຮົາເພີ່ມພະຍັນຊະນະໃສ່ທາງໜ້າຂອງສະຫຼະພວກນີ້ ເຮົາຈະຕ້ອງຂຽນເປັນແບບນີ້. ເຮົາຈະບໍ່ຂຽນສາມໂຕແບບນີ້ແລ້ວ ເປັນການລະເວັ້ນເດີ. ເຮົາຈະຂຽນມາເປັນແບບນີ້ ຂຽນມາເປັນແບບນີ້ ກໍຄືຕົວຢ່າງເຮົາໃສ່ ເວລາເຮົາໃສ່ໂຕເນີນີ້ ໃສ່ທາງໜ້ານີ້ ເຮົາຈະບໍ່ໄດ້ຂຽນຮູບແບບນີ້ ແຕ່ວ່າເຮົາຈະປ່ຽນມາເປັນຮູບແບບນີ້ ນິວ ກຸຍ ລຸນ ແບບນີ້. ໂອເຄ ເຮົາມາເບິ່ງໃນຕົວຕາລາງ. ໃນຕົວຕາລາງນີ້ເພິ່ນເວົ້າວ່າ 朗读下列音节，注意韵母省写的部分。 ແລ້ວເຮົາມາເບິ່ງ ເຂົາເຈົ້າວ່າໃຫ້ເຮົາອ່ານພະຍາງລຸ່ມນີ້ ແລ້ວກະເອົາໃຈໃສ່ ວິທີການລະເວັ້ນ ລະເວັ້ນ ກ່ຽວກັບສຽງສະຫຼະ ໃນແຕ່ລະພາກສ່ວນເນາະ. ເຮົາມາເບິ່ງນຳກັນ. ຕົວຢ່າງຄຳນີ້ 休息 休息 ທີ່ຈິງນີ້ 休息 ຕົວນີ້ ມັນແມ່ນສະຫຼະຕົວນີ້ນະ ແມ່ນສະຫຼະຕົວນີ້ ອີ ໂອ ອູ ຕົວນີ້. ເວລາທີ່ເຮົາເຕີມໂຕຊິວຕົວນີ້ໃສ່ ເຮົາຈະຂຽນມາເປັນຮູບແບບນີ້ ເຮົາຈະຂຽນເປັນຮູບແບບນີ້ ເຮົາຈະບໍ່ຂຽນເປັນຮູບແບບນີ້ ຮູບແບບນີ້ເຮົາຈະບໍ່ຂຽນເນາະ ເຮົາຈະຂຽນເປັນຮູບແບບນີ້ ແລ້ວເຮົາກໍເຕີມສຽງໜຶ່ງໃສ່ ອ່ານວ່າ ຊິວ ຊິວຊິ ໂຕອື່ນກໍຄືກັນ 睡觉 ກໍຄືກັນ 睡觉 ກໍຄືກັນ 睡 ຕົວນີ້ 睡 ຕົວນີ້ກໍແມ່ນຕົວນີ້ 睡 ຕົວນີ້ ເວລາເຮົາຂຽນ 睡 ຕົວນີ້ ເຮົາຈະຂຽນເປັນແບບນີ້ ຂຽນເປັນແບບນີ້ ແລ້ວກໍເຕີມສຽງວັນຍຸໃສ່ 睡 睡觉 ຕົວອື່ນໆກໍຄືກັນ ຄືກັນ. ໂອເຄ ອັນນີ້ເປັນການລະເວັ້ນນະ. ໂອເຄ ເຮົາມາອ່ານນຳກັນ 休息 睡觉 轮船 牛奶 啤酒 昂贵 留言 开会 讨论 足球 伦敦 湿润 惭愧 水果 陶醉 顺利。 ໂອເຄ ເຮົາມາອ່ານອີກເທື່ອໜຶ່ງ. 好，大家跟老师读一遍，再读一遍哈。休息 睡觉 轮船 牛奶 讨论 ຂ້າມຕົວໜຶ່ງລະ 啤酒 昂贵 留言 开会 讨论 足球 伦敦 湿润 惭愧 水果 陶醉 顺利。 ໂອເຄ ອັນນີ້ເປັນການລະເວັ້ນເນາະ ເວລາເຮົາຂຽນ ເຮົາກໍຈາກແບບນີ້ ເຮົາກໍຂຽນມາເປັນແບບນີ້. ໂອເຄ ແບບນີ້ເຮົາກໍຂຽນມາເປັນແບບນີ້ເນາະ ໃຫ້ພວກນ້ອງຈື່ໃນນັ້ນ. ໂອເຄ ແລ້ວເມື່ອເຮົາຮຽນພວກນີ້ແລ້ວ ຕໍ່ໄປເຮົາຈະໄປຮຽນຫຍັງ? ຮຽນບົດສົນທະນາກ່ອນ. ໂອເຄ ເຮົາມາເບິ່ງບົດສົນທະນາຂອງເຮົານຳກັນ. ບົດສົນທະນາຂອງເຮົາ 课文一 课文一 ຕົວນີ້ ເຮົາເບິ່ງນຳກັນ. ຢູ່ໃນນີ້ມັນຈະມີຄຳສັບ ຄຳສັບຢູ່ນີ້ ຄຳນີ້ອ່ານວ່າ 谢谢 谢谢 ຄຳນີ້ແປວ່າຂອບໃຈ 谢谢 ແປວ່າຂອບໃຈ. ແລ້ວຄຳທີສອງນີ້ 不 不 ແປວ່າບໍ່. ແລ້ວເຮົາເບິ່ງວິທີການຂຽນ 谢 ຕົວນີ້ເຮົາຈະຂຽນແບບໃດ? 谢谢 ເຮົາຈະຂຽນ言字旁ກ່ອນ 谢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 谢 ຈະຂຽນແບບນີ້ 谢谢. ຕໍ່ມາ ຄຳວ່າ 不 ເດ ເຮົາຈະຂຽນແນວໃດ? 不 ເຮົາຈະຂຽນແບບນີ້ຮະ 横撇竖 点 不 ຈະຂຽນແບບນີ້ 不. ໂອເຄ ຫຼັງຈາກເຮົາຮູ້ຄວາມໝາຍແລ້ວ ເຮົາມາເບິ່ງບົດສົນທະນາ. ຢູ່ນີ້ຈະມີ A ກັບ B. A ເວົ້າວ່າ 谢谢. B ຕອບວ່າ 不谢. 不谢 ໂຕນີ້ວ່າບໍ່ຕ້ອງຂອບໃຈ ຫຼືວ່າບໍ່ເປັນຫຍັງກໍໄດ້ເດີ 不谢 不谢. ແຕ່ກໍລະນີນີ້ເຮົາຈະໃຊ້ກັບໝູ່ຄູ່ທີ່ສະໜິດສະໜົມເທົ່ານັ້ນ ເຮົາຈຶ່ງໃຊ້ຄຳວ່າ 不谢. ຖ້າວ່າເຮົາໃຊ້ຄຳທີ່ວ່າ ນິ້ມນວນ ຫຼືວ່າອ່ອນໂຍນ ເຮົາຈະບໍ່ໃຊ້ຄຳນີ້ ເຮົາຈະໃຊ້ຄຳຢູ່ລຸ່ມເນາະ. ດຽວຈັກໜ້ອຍເຮົາຈຶ່ງຮຽນຢູ່ໃນ課文ທີສອງ. 不谢 ບໍ່ເປັນຫຍັງ. 好的，大家再跟老师读一遍。A，谢谢。B，不谢。好的，ໂອເຄ ເຮົາມາເບິ່ງໂຕທີສອງ ບົດສົນທະນາໂຕທີສອງ. ບົດສົນທະນາໂຕທີສອງນີ້ ກໍຈະມີຄຳສັບຢູ່ຄຳໜຶ່ງເນາະ ໜຶ່ງຄຳສັບ ກໍຄື 不客气. 不客气 ໂຕນີ້ແປວ່າບໍ່ເປັນຫຍັງ ຫຼືວ່າບໍ່ຕ້ອງເກງໃຈ. 不客气 不客气 ມັນຈະມີ 不客气 ເວລາອ່ານ 不客气 ການຂຽນມັນຈະຂຽນແບບນີ້ຮະ 不客 客 ຈະຂຽນແບບນີ້ຮະ 客 不客气 不客气 不客气. ໂອເຄ 不客气 不客气 ບໍ່ຕ້ອງເກງໃຈ ຫຼືວ່າບໍ່ເປັນຫຍັງ. ໂອເຄ ເຮົາມາອ່ານບົດສົນທະນາຂອງເຮົາເນາະ. ຈະມີ A ມີ B ຄືກັນ. A ເວົ້າວ່າ 谢谢你 不客气. 谢谢你 不客气. ເວລານີ້ 不客气 ບໍ່ເປັນຫຍັງ ບໍ່ຕ້ອງເກງໃຈ. ຄຳນີ້ຈະເປັນຄຳສຸພາບເດີ ໃຫ້ພວກນ້ອງຈື່ໄວ້. 不客气 ໂຕນີ້ຈະເປັນຄຳທີ່ວ່າສຸພາບ. 不谢 ທີ່ເຮົາຮຽນຢູ່ເທິງໆນີ້ 不谢 ໂຕນີ້ມັນຈະໃຊ້ສະເພາະໝູ່ທີ່ສະໜິດສະໜົມ ເຮົາຈະໃຊ້ 不谢 不谢. ແຕ່ວ່າຖ້າເຮົາໃຊ້ຢູ່ໃນກໍລະນີຕ່າງໆ ເຮົາຕ້ອງໃຊ້ຄຳວ່າ 不客气 ຄຳນີ້ ມັນຈຶ່ງອ່ອນໂຍນ. ໂອເຄ ອັນນີ້ຈະເປັນ 課文二. 好，大家再跟老师读一遍哈。A，谢谢你。B，不客气。 ອັນນີ້ແມ່ນຈະເປັນບົດສົນທະນາໂຕທີສອງເນາະ. ໂອເຄ ເຮົາມາເບິ່ງໂຕທີສາມນີ້ຮະ. ແລ້ວກະອາຈານຂໍຢ້ຳຕື່ມໜ້ອຍໜຶ່ງຮະ ຢູ່ໃນນີ້ໂຕ 气 ນີ້ຮະ 老师ຂຽນຢູ່ນີ້ມັນຈະບໍ່ຄ່ອຍຖືກປານໃດເດີ. ຖ້າຖືກແທ້ໆແມ່ນເຮົາຈະຂຽນແບບນີ້ຮະ. 气 ໂຕນີ້ມັນຈະບໍ່ຄ່ອງມາຫຼາຍເກີນໄປເນາະ ມັນຈະບໍ່ຄ່ອງມາຫຼາຍເກີນໄປ. ໂອເຄ ໂອເຄ ເຮົາມາເບິ່ງບົດສົນທະນາໂຕທີສາມ. 课文三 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 ເຮົາມາເບິ່ງນຳກັນ. 课文三 ມັນຈະມີຄຳສັບຢູ່ໜຶ່ງຄຳຄືກັນເນາະ ອ່ານວ່າ 再见. 再见 ແປວ່າລາກ່ອນ ຫຼືວ່າແລ້ວພົບກັນໃໝ່ຮະ. 再见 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 ແລ້ວພົບກັນໃໝ່ ຫຼືວ່າລາກ່ອນ. ໂອເຄ ເຮົາເບິ່ງຄຳສັບ ຫຼືວ່າເບິ່ງບົດສົນທະນານຳກັນ. ບົດສົນທະນາທີສາມ ມັນຈະມີ A ມີ B ຄືກັນຮະ. A ຈະບອກວ່າ 再见 再见 B ກໍວ່າ 再见. ເວລາທີ່ມີຄົນເຂົາເຈົ້າບອກ ເວົ້າໃຫ້ເຮົາ 再见 ເຮົາກໍຈະເວົ້າວ່າ 再见 ຄືກັນ. 再见 再见 ແບບນີ້ເປັນການອຳລາເນາະ. 再见 ລາກ່ອນ. ໂອເຄ ອັນນີ້ຈະເປັນບົດສົນທະນາໂຕທີສາມ. 好，大家跟老师读一遍哈。A，再见。B，再见。 ອັນນີ້ຈະເປັນບົດສົນທະນາ. ໂອເຄ ເປັນບົດສົນທະນາ. ໂອເຄ ເຮົາເບິ່ງຕົວຕໍ່ໄປ ຕົວຕໍ່ໄປ ໃນຂໍ້ທີ 1 ນີ້ ເມື່ອກີ້ນີ້ເຮົາກໍຮຽນໄປແລ້ວ ແລ້ວຍັງຕົວຮູບພາບ. ໂອເຄ ເຮົາເບິ່ງຕົວຮູບພາບນີ້ ເຮົາເບິ່ງຮູບພາບນຳກັນ. ໂອເຄ ເຮົາເບິ່ງຮູບພາບນຳກັນ. ຮູບພາບນີ້ ເຂົາເຈົ້າເວົ້າວ່າ ຢູ່ໃນນີ້ເຂົາເຈົ້າເວົ້າວ່າ 看图片朗读下列单音节词语 ໃຫ້ເຮົາເບິ່ງຮູບພາບ ແລ້ວກະອ່ານຄຳສັບທີ່ເປັນພະຍາງດຽວເນາະ. ໂອເຄ ເຮົາມາເບິ່ງນຳກັນ. ຄຳນີ້ອ່ານວ່າ 三 ຮູບທີໜຶ່ງນີ້ອ່ານວ່າ 三 三 ຕົວນີ້ມັນຈະແປວ່າເລກສາມ 三. ຕໍ່ມາ 山 山 山 ພູເຂົາ 山 ຫຼືວ່າພູ. 钟 钟 ຕົວນີ້ 钟 ຕົວນີ້ມັນຈະເປັນໂມງ ໂມງທີ່ວ່າມັນເປັນໂມງກະດິ່ງເດີ ມັນຈະບໍ່ເປັນໂມງທີ່ເຮົາມັດ ເຮົາໃສ່ແຂນເນາະ. ຕົວນີ້ມັນຈະເປັນໂມງແບບໂມງກະດິ່ງ. 羊 羊 ຕົວນີ້ມັນຈະແປວ່າແກະ 羊. ຕໍ່ມາ 零 零 ແປວ່າເລກສູນ 零. ຕໍ່ມາ 菜 菜 ແປວ່າອາຫານ ອາຫານ 菜. ຕໍ່ມາ 手 手 ແປວ່າມື. 熊 熊 ແປວ່າໝີ ຕົວໝີ. ໂອເຄ ຕໍ່ມາ 雲 雲 ຕົວນີ້ມັນຈະເປັນ ເຂົາເອີ້ນວ່າຫຍັງ ເປັນເມກ 雲 雲. 星 星 ຕົວນີ້ຈະເປັນດາວເດີ ດວງດາວຫັ້ນນະ 星 星. ຕໍ່ມາ 元 元 ຕົວນີ້ຈະເປັນເງິນຢວນ 元. ຕໍ່ມາ 人 人 ຕົວນີ້ຈະແປວ່າຄົນ 人 ຄົນ. ຕໍ່ມາ ຕົວນີ້ 船 船 ຕົວນີ້ 船 ຕົວນີ້ຈະແປວ່າເຮືອ 床 床 ຈະແປວ່າຕຽງນອນ. 吃 ນີ້ 吃 ແປວ່າກິນ. ສ່ວນຄຳວ່າ 热 ຄຳນີ້ 热 ແປວ່າຮ້ອນ. ໂອເຄ 好的，大家再跟老师读一遍。三山钟羊零菜手熊云星元人船床吃热. ໂອເຄ ອັນນີ້ຈະເປັນຄຳສັບພະຍາງດຽວເນາະ. ມັນຈະມີຕົວຫັນເຈື່ອໃຫ້ເຮົາອ່ານນະ. ໂອເຄ ແລ້ວເຮົາມາເບິ່ງຕໍ່ ເຮົາມາເບິ່ງຕໍ່ ຕົວຕໍ່ໄປ ເຂົາຈະວ່າ 看图片 看图片 朗读下列双音节词语 ໃຫ້ເຮົາອ່ານ ເບິ່ງຮູບພາບ ແລ້ວກໍອ່ານຄຳສັບທີ່ເປັນພະຍາງຄູ່ລຸ່ມນີ້ເນາະ. ເຮົາເບິ່ງ ຮູບທີໜຶ່ງນີ້ອ່ານວ່າ 冰箱 冰箱 ແປວ່າຕູ້ເຢັນ 冰箱 ຕູ້ເຢັນ. 鸡蛋 ໄຂ່ໄກ່ 鸡蛋 ໄຂ່ໄກ່. ຕໍ່ມາ 司机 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 ແປວ່າໂຊເຟີລົດ. 足球 足球 ແປວ່າບານເຕະ. ຕໍ່ມາ 机场 机场 ແປວ່າສະໜາມບິນ 机场. ຕໍ່ມາ 爬山 爬山 ຕົວນີ້ຈະແປວ່າຂຶ້ນພູ ຫຼືວ່າປີນພູ. 爬山. ຕໍ່ມາ 手表 手表 ຈະແປວ່າໂມງໃສ່ແຂນ. ຕໍ່ມາ 熊猫 熊猫 ຈະແປວ່າໝີແພນດ້າ 熊猫. ໂອເຄ ອັນນີ້ແມ່ນຄຳສັບທີ່ເປັນພະຍາງດຽວ ເປັນພະຍາງດຽວ. 好的，大家再跟老师读一遍。冰箱鸡蛋司机足球机场爬山手表熊猫。ໂອເຄ ມາເບິ່ງໂຕທີສອງນີ້ ໂຕທີສອງນີ້ ຂໍ້ທີສອງນີ້ ເພິ່ນເວົ້າວ່າ 汉语的轻声 汉语的轻声 ແປວ່າສຽງເບົາໃນພາສາຈີນ ຫຼືວ່າສຽງເບົາຂອງພາສາຈີນ. ເຮົາເບິ່ງນຳກັນ ຢູ່ໃນເຂົາເຈົ້າເວົ້າວ່າ 汉语中除了四声以外，还有一个读得又短又轻的声调，叫做轻声。例如 ຢູ່ນີ້ເຂົາເຈົ້າເວົ້າວ່າ ໃນພາສາຈີນ ນອກຈາກສຽງວັນນະຍຸດສີ່ສຽງແລ້ວ ຍັງມີໂຕໜຶ່ງທີ່ວ່າອ່ານສຽງທັງສັ້ນ ແລ້ວກໍຍັງທັງເບົາ ເອີ້ນວ່າສຽງເບົາ. ຕົວຢ່າງຢູ່ນີ້ ລອງເບິ່ງ 妈妈 妈妈 ແປວ່າແມ່. 爷爷 爷爷 ພໍ່ເຖົ້າ. 奶奶 奶奶 ແມ່ເຖົ້າ. 爸爸 爸爸 ພໍ່. ເວລາທີ່ເປັນສຽງເບົານີ້ ເຮົາຈະສັງເກດເຫັນວ່າ ທາງເທິງຂອງສະຫຼະໃນພະຍາງໂຕສຸດທ້າຍ ຈະບໍ່ມີສຽງວັນນະຍຸດຫຍັງເລີຍນະ ເຂົາເອີ້ນວ່າ 轻声 ສຽງເບົາ. 妈妈 爷爷 奶奶 爸爸 ແບບນີ້ເນາະ. ໂອເຄ ແລ້ວເຮົາມາເບິ່ງ ເຮົາມາຝຶກອ່ານໂຕຢູ່ລຸ່ມນີ້ ທີ່ເຂົາເຈົ້າໃຫ້ເຮົາອ່ານ. ໂຕລຸ່ມນີ້ເຂົາເຈົ້າວ່າ 朗读下列音节，注意轻声的读法。 ເຮົາເບິ່ງ ເຂົາເຈົ້າວ່າໃຫ້ເຮົາອ່ານພະຍາງລຸ່ມນີ້ ແລ້ວກະເອົາໃຈໃສ່ກ່ຽວກັບວິທີການອ່ານສຽງເບົາ. ເຮົາເບິ່ງນຳກັນ. ໂຕທີໜຶ່ງນີ້ອ່ານວ່າ 桌子 桌子 房子 房子 椅子 椅子 柜子 柜子 他们 他们 人们 人们 我们 我们 弟弟 弟弟 衣服 衣服 儿子 儿子 喜欢 喜欢 认识 认识 先生 先生 朋友 朋友 晚上 晚上 漂亮 漂亮. ເວລາເຮົາອ່ານ ເຮົາ ໂຕທາງທ້າຍ ເຮົາຈະອ່ານເປັນສຽງເບົາ ເຮົາຈະບໍ່ອ່ານເປັນສຽງທີ່ວ່າໃສ່ສຽງວັນນະຍຸດເນາະ ເຮົາຈະອ່ານເປັນສຽງເບົາ. 好的，大家再跟老师读一遍。桌子 房子 椅子 柜子 他们 人们 我们 弟弟 衣服 儿子 喜欢 认识 先生 朋友 晚上 漂亮. ໂອເຄ ອັນນີ້ຈະເປັນການອ່ານສຽງເບົາເນາະ ວິທີການອ່ານສຽງເບົາ. ໂອເຄ ແລ້ວເຮົາມາເບິ່ງໂຕຕໍ່ໄປ. ເມື່ອກີ້ນີ້ເຮົາກະຮຽນໂຕນີ້ແລ້ວເນາະ ໂຕນີ້ເຮົາກະຮຽນແລ້ວ. ແລ້ວເຮົາມາເບິ່ງໂຕຕໍ່ໄປ ໂຕຕໍ່ໄປຈະເປັນໂຕນີ້ ໂຕນີ້ 课堂用语 ຄຳເວົ້າທີ່ເຮົາໃຊ້ຕະຫຼອດໃນຫ້ອງຮຽນ. ຢູ່ໃນນີ້ມັນຈະມີຄຳວ່າຫຍັງ? 打开书 打开书 ແປວ່າເປີດປຶ້ມ ເປີດປຶ້ມ ເປີດປຶ້ມ 打开书 ເປີດປຶ້ມ. ຕໍ່ມາ 请大声读 请大声读 ແປວ່າ ກະລຸນາອ່ານ ກະ ະລຸນາອ່ານດັງໆ ກະລຸນາອ່ານດັງໆ. 请大声读. ຕໍ່ມາໂຕນີ້ 再读一遍. 再读一遍 ແປວ່າ ອ່ານອີກເທື່ອໜຶ່ງ ອ່ານອີກເທື່ອໜຶ່ງ. ເທື່ອໜຶ່ງ ອ່ານອີກເທື່ອໜຶ່ງ 再读一遍. ຕໍ່ມາ 一起读. 一起读 ແປວ່າ ອ່ານນຳກັນ ອ່ານນຳກັນ 一起读 一起读. ຕໍ່ມາ 有问题吗? ມີຄຳຖາມບໍ່? 有问题吗? ມີຄຳຖາມບໍ່? 有问题吗? 好的，大家再跟老师读一遍。打开书，请大声读。再读一遍。一起读。有问题吗? ໂອເຄ 好的 ໂອເຄ ເຮົາມາເບິ່ງຕົວຢູ່ລຸ່ມນີ້ ຈະເປັນ 汉字的笔画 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 ເສັ້ນຂີດຂອງຕົວອັກສອນຈີນນະ ຢູ່ໃນນີ້ມັນຈະມີແຕ່ສາມໂຕຮະ. ໂຕທີໜຶ່ງນີ້ ໂຕທີໜຶ່ງນີ້ແມ່ນອ່ານວ່າ 横折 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 ມັນຈະຂຽນແບບນີ້ຮະ 横折. ຕົວຢ່າງຢູ່ນີ້ ຄຳວ່າ 口 ນີ້ 口 ຄຳນີ້ ເຮົາຈະຂຽນວ່າຫຍັງ? 口 ຂຽນແນວໃດ? ເຮົາຈະຂຽນແນວໃດ? ກ່ອນອື່ນເຮົາມາເບິ່ງກ່ອນ ຢູ່ນີ້ ໂຕທີໜຶ່ງນີ້ອ່ານວ່າ 横折 ໂຕທີສອງ 竖折 ໂຕທີສາມ 竖钩. ໂຕນີ້ແມ່ນ 竖折 竖钩. ເວລາເຮົາຂຽນຕົວຢ່າງຄຳນີ້ 横折 ເຮົາໃຊ້ 横折 ຂຽນຄຳວ່າ 口 ທີ່ແປວ່າປາກ. 口 ໂຕນີ້ເຮົາກໍຈະຂຽນແບບນີ້ຮະ ເຮົາຈະຂຽນ 竖折 ມັນຈະບໍ່ຖືກ. ເວລາເຮົາຂຽນ ເຮົາຈະຂຽນວ່າ 竖 横折 ແລ້ວເຮົາຈຶ່ງຂຽນ 横 ອ່ານວ່າ 口. ຕໍ່ມາ ຄຳວ່າ 日 ນີ້ຄືກັນ ເຮົາກໍຈະຂຽນວ່າ 横 竖 ຂຽນ 竖 横折 横 横 ອ່ານວ່າ 日 日 ແປວ່າຫຍັງ? 日 ແປວ່າດວງຕາເວັນ 日. ຕໍ່ມາ ຢູ່ນີ້ ໂຕນີ້ 山 ທີ່ແປວ່າພູ. 山 ພູ. ເວລາເຮົາຂຽນກໍຂຽນວ່າ ຂຽນຫຍັງ? 竖 横 ບໍ່ແມ່ນ 竖 竖折 竖 竖 竖折 竖. ຕໍ່ມາ 出 ກໍຄືກັນ 出 ເຮົາກໍຂຽນຫຍັງ? ເຮົາຈະຂຽນແບບໃດ? 出 出 出折 出 出折 出 ອ່ານວ່າ 出 出 出. ໂອເຄ ຕໍ່ມາ 竖 钩. ຕົວຢ່າງຄຳວ່າ 釘 ຄຳນີ້ 釘 ຄຳນີ້ 釘 ຄຳນີ້ ເຮົາມາເບິ່ງ ເຮົາຈະຂຽນວ່າ 橫 豎 鉤 豎 鉤. ແລ້ວຕໍ່ມາຄຳວ່າ 小 ຕົວນີ້ 豎 鉤 ຂຽນ ຂຽນ 小 ອ່ານວ່າ 小. ໂອເຄ ອັນນີ້ຈະເປັນເສັ້ນຂີດ 橫 折 豎 折 豎 鉤. ໂອເຄ ແລ້ວຕົວນີ້ ຕົວນີ້ແມ່ນຈະເປັນການຂຽນຊື່ໆເນາະ ການຂຽນຊື່ໆ. 口 ນີ້ເຮົາຈະຂຽນແນວໃດ? ໜຶ່ງແມ່ນເຮົາຕ້ອງຂີດ 豎 橫 折 ແລ້ວກະ 橫 ຢູ່ໃນນີ້ເນາະ. 口 ນີ້ເຮົາຈະຂຽນວ່າຫຍັງ? 口 ນີ້ເຮົາຈະຂຽນ 豎 豎 豎 橫 折 豎 橫 折ເຜິງ ໂຂ ຕົວນີ້ກໍຄືການ ເຈ້ຽນ ກໍຄືການ ສູ້ ສູ້ ເຜິງເຈີ ສູ້ ເຜິງເຈີ ແລ້ວກໍ ເຜຍ ຫຼັງຈາກນັ້ນ ສູ້ ເຜິງເຈີ ເຜຍ ແລ້ວອີ່ຫຍັງຕໍ່? ສູ້ວັນ ສູ້ວັນໂກ ເຈ້ຽນ ເຈ້ຽນ ໂອເຄ ອັນນີ້ເປັນຂັ້ນຕອນການຂຽນເນາະ. ໂຕຕໍ່ມາ ຊານ ກໍຄືກັນ ຊານ ເຮົາຈະຂຽນແບບໃດກໍໄດ້ ເຮົາຈະຂຽນສູ້ກ່ອນແມ່ນບໍ່? ສູ້ ຫຼັງຈາກນັ້ນ ສູ້ ເຈີ ຫຼັງຈາກນັ້ນເຮົາກໍຂຽນ ສູ້ ຄຳວ່າ ຊານ ຊານ ຕໍ່ມາຄຳວ່າ ສຽວ ກໍຄືກັນ ສຽວ ກໍຄືກັນ ເຮົາກໍຂຽນ ສຽວ ເຮົາກໍຂຽນ ສູ້ ໂກ ສູ້ ໂກ ເຜຍ ເຜຍ ສຽວ ສຽວ ຕໍ່ມາ ປູ້ ເຜິງ ເຜິງ ເຜຍ ເຜິງ ເຜຍ ສູ້ ເຜິງ ເຜຍ ສູ້ ເຜຍ ອ່ານວ່າ ປູ້ ປູ້ ໂອເຄ ອັນນີ້ມັນຈະແມ່ນວິທີຂຽນເນາະ ວິທີຂຽນ ໂອເຄ ແລ້ວສຳລັບບົດທີສອງ ຫຼືວ່າ 第二课 ເຮົາຈະຮຽນແຕ່ສ່ຳນີ້ເນາະ ມື້ນີ້ເຮົາຈະຮຽນແຕ່ສ່ຳນີ້ ແລ້ວຖ້ານ້ອງໃດທີ່ວ່າຍັງ ບ່ອນໃດທີ່ວ່າຍັງບໍ່ທັນເຂົ້າໃຈ ຫຼືວ່າບ່ອນໃດທີ່ລາວຊື່ໄດ້ເວົ້າຜິດພາດ ຫຼືວ່າໄດ້ອະທິບາຍຜິດພາດໄປ ກໍຕ້ອງຂໍອະໄພຫຼາຍໆເນາະ ແລະຖ້າຍັງບໍ່ເຂົ້າໃຈບ່ອນໃດກໍສາມາດຄອມເມັນມາຖາມໄດ້ເນາະ. ເຊິ່ງສຳລັບ HSK ທີ່ສອນລົງຄລິບໃນຢູທູບ ອາຈານ ຫຼືວ່າລາວຊື່ ກໍຈະມາລົງຄລິບສອນເນາະ ທຸກໆມື້ ວັນສຸກ ວັນເສົາ ແລະກະວັນອາທິດ ເວລາ 7 ໂມງຕອນແລງ ຫຼືວ່າຕອນຄ່ຳເນາະ 7 ໂມງຕອນຄ່ຳ. ສະນັ້ນ ພວກນ້ອງສາມາດມາຕິດຕາມຮຽນນຳກັນໄດ້ເລີຍ. ໂອເຄ ແລ້ວສຳລັບມື້ນີ້ ລາວຊື່ກໍຈະໄດ້ລາທຸກຄົນໄປກ່ອນ. ແລ້ວຖ້ານ້ອງໆຄິດວ່າວິດີໂອນີ້ມີຄຸນຄ່າ ແລະໃຫ້ຄວາມຮູ້ ກໍຢ່າລືມກົດໄລ ກົດແຊ ແລະກົດຕິດຕາມເພື່ອເປັນກຳລັງໃຈໃຫ້ລາວຊື່ເດີ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ. 好的，大家再见。